ຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ຂໍຖວາຍຄວາມເຄົາລົບພະເດດພະຄຸນ ປະທານໃຫຍ່ ປານ ສຸພັນໂທ ປະທານ ອພສ ແຂວງສະຫວັນນະເຂດ. ຂໍນ້ອມຖວາຍຄວາມເຄົາລົບພະເດດພະຄຸນ ຍາທ່ານໃຫຍ່ ແກ້ວ ສິລິປຸນໂຍ ປະທານ ອພສ ເມືອງຊົນນະບູລີ, ຕະຫຼອດຮອດພໍ່ແມ່ຄູບາອາຈານ, ຍາທ່ານປະທານ ອພສ ແຕ່ລະເມືອງ ແຕ່ລະເມືອງ ພ້ອມທັງພະເຖລານຸເຖລະ ທຸກອາດທຸກອົງ ດ້ວຍຄວາມເຄົາລົບຢ່າງສູງຍິ່ງ. ຂໍຈະເລີນພອນແຂກການນຳ ຜູ້ຊົງກຽດຂັ້ນເມືອງ, ຂັ້ນແຂວງ, ການນຳຂັ້ນບ້ານ, ຕະຫຼອດຮອດພໍ່ແມ່ປະຊາຊົນ ພຸດທະສາສະນິກະຊົນທຸກໝູ່ເຫຼົ່າ. ຂ້ານ້ອຍ ພະອາຈານ ພອນສຸກ ພິມມະຈັກ ຫົວໜ້າກຳມາທິການປົກຄອງສົງແຂວງສະຫວັນນະເຂດ ໄດ້ຮັບຄວາມເມດຕາຈາກຄະນະທີ່ປະຊຸມ ໃຫ້ຂຶ້ນມາຜ່ານໃບແຕ່ງຕັ້ງ ປະທານອົງການພຸດທະສາສະໜາສຳພັນລາວ ເມືອງຊົນນະບູລີ ແຂວງສະຫວັນນະເຂດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນະຖາວອນ. ແຈ້ງນຳຂອງອາຈານ. ແມ່ນ ໄອໂຟນ ແອນດຣອຍ. ແອນດຣອຍກັນນີ້. ໂດຍ ແມ່ນ ແຕ່ຊິເຂົ້າໄປໃນນັ້ນ ຊື່ໂທລະສັບຍັງ ຍັງວ່າ ອະນຸຍາດເຮົາປະນົມມືຂຶ້ນເນາະ ນຳເອົາສັນລຸງປະນົມມືຂຶ້ນ ນົບມືຂຶ້ນ. ຄູບາອາຈານ ແລະ ພະສົງເຮົາໄດ້ພັກຜ່ອນ ເຊີນການນຳເນາະ ພັກຜ່ອນ. ເຊີນທ່ານ ສາທຸເນາະ ສາທຸ ສາທຸ ສັນມາຮອດນີ້ເນາະ.